ຫຼາຍໆຢ່າງເນາະ ຄ່ອນຂ້າງວ່າເປັນຊຸມຊົນດີໃນເຂດ ມີຮ້ານກາເຟ ມີຫຼາຍໆຢ່າງ ຕົ້ນໄມ້ຮົ່ມເຢັນ. ຕົ້ນໄມ້ນີ້ເພິ່ນກໍບໍ່ໄດ້ຕັດເນາະ ຖືວ່າອະນຸລັກໄວ້ ມັນໃຫຍ່. ນີ້ຈະເປັນຖານຂອງພະຍານາກເນາະທຸກຄົນ ຈະມີຄວາມສູງຢູ່ 21. ສະບາຍດີກັນເບິດທຸກຜູ້ທຸກຄົນ ກັບບັນຍາກາດເຊົ້າວັນພຸດເນາະ ວັນທີ 17 ມື້ນີ້ວັນທີ 17 ເດືອນ 6 ທຸກຄົນ. ຕອນນີ້ເຮົາຢູ່ທີ່ຖະໜົນກຳແພງເມືອງ ເຂດບ້ານໂພນປ່າເປົ້າ ຕໍ່ກັບດອນກອຍ ແລ້ວກໍຕໍ່ກັບສະພານທອງເນາະ. ສະພານທອງໂພນທັນໃນເຂດນີ້ເນາະ ໃກ້ໆກັນ ແຕ່ວ່າໃນເຂດນີ້ ທາງຂວາມືເຮົາກໍເປັນບ້ານໂພນປ່າເປົ້າ. ນີ້ກໍເປັນບັນຍາກາດເນາະ ເວລາ 9 ໂມງປາຍ 9 ໂມງປາຍ 9 ໂມງເຄິ່ງແລ້ວຕອນນີ້. ມື້ນີ້ກໍຊິພາທຸກຄົນອອກໄປທາງນີ້ເນາະທຸກຄົນ ໄປທາງຖະໜົນກຳແພງເມືອງ ແລ້ວກໍຊິພາທຸກຄົນເຂົ້າໄປເບິ່ງເສັ້ນທາງທີ່ເພິ່ນສ້າງໃໝ່ໄປທາງວັດໜອງແສງ ຫຼືວ່າທາງໄປສະຖານີດາວທຽມລາວເນາະ ລາວແຊັດ. ຕອນນີ້ເຮົາກໍຢູ່ໄຟແດງໂພນປ່າເປົ້າ. ນີ້ກໍເປັນບັນຍາກາດເຂດດອນກອຍເນາະທຸກຄົນ ໂພນປ່າເປົ້າ ດອນກອຍ. ເຂດນີ້ກໍສອງຂ້າງທາງກໍມີຫຼາຍຢ່າງປ່ຽນໄປຫຼາຍເຕີບເນາະ ມີຮ້ານຄ້າ ມີບໍລິສັດມາຕັ້ງຫຼາຍຂຶ້ນ. ຄືທາງຂວາມື ເຮົາເຂົ້າໄປທາງຂວາມືນີ້ ບ່ອນສີ່ແຍກນີ້ ຂວາມືນີ້ກໍຊິມີໂຮງໝໍກະເສມລາດເນາະ ເປັນໂຮງໝໍໃຫຍ່ ໂຮງໝໍໄທທີ່ມາຕັ້ງ. ດຽວເຮົາຊິໄປຊື່ເນາະ. ແລະໃນເຂດນີ້ກໍເປັນເຂດດອນກອຍທຸກຄົນ ດອນກອຍ ທາງໜ້າເຮົານີ້ກໍຊິມີໂຮງໝໍເສດຖາເນາະ. ໂຮງໝໍໃຫຍ່ ໂຮງໝໍລັດເນາະ ໂຮງໝໍເສດຖາ ຢູ່ທາງຂວາມືເຮົານີ້. ເປັນບັນຍາກາດທາງໜ້າໂຮງໝໍ ກໍມີຮ້ານຄ້າ ມີຫຼາຍໆຢ່າງເນາະ ຄ່ອນຂ້າງວ່າເປັນຊຸມຊົນດີໃນເຂດນີ້ ມີຮ້ານກາເຟ ມີຫຼາຍໆຢ່າງ. ຄ່ອນຂ້າງວ່າເປັນຊຸມຊົນເສດຖະກິດດີໃນເຂດນີ້ ບ່ອນໃດມີໂຮງໝໍ ມີວ ວິທະຍາໄລ ຂ້ອນຂ້າງວ່າການໝູນວຽນທຸລະກິດຕ່າງໆ ຂ້ອນຂ້າງວ່າມີຄວາມຄຶກຄື້ນເນາະ ໃນວຽງຈັນ ເຂດໃດທີ່ເປັນຊຸມຊົນໃຫຍ່. ນີ້ກໍເປັນບັນຍາກາດທີ່ຖະໜົນກຳແພງເມືອງເດີທຸກຄົນ ກໍຊິປະມານນີ້. ມື້ນີ້ກໍຖືວ່າມີຝົນຍ້ອຍຍິບໆ ບໍ່ຮ້ອນເນາະມື້ນີ້ ອາກາດປະມານ 27 ອົງສານີ້ແຫຼະ ປະມານ 27 ອົງສາ ບໍ່ຮ້ອນບໍ່ໜາວ ພໍດີ. ພາທຸກຄົນຂີ່ລົດເບິ່ງເນາະ ວິວທິວທັດ ທາງນີ້ກໍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງດົນລະ. ດຽວໄປເບິ່ງເສັ້ນທາງ ທາງເຂົ້າໄປວັດໜອງແສນ ທາງອອກໄປທາງທີ່ເປັນເສັ້ນທາງສອດອອກເຂດຫາດຊາຍຟອງ ວ່າມີບັນຍາກາດເປັນຈັ່ງໃດເນາະ ຫຼັງຈາກເສັ້ນທາງທີ່ວ່າເພິ່ນກໍ່ສ້າງສຳເລັດແລ້ວ. ເຮົາມາລ່າສຸດຊຸດກ່ອນກໍຍັງບໍ່ທັນແລ້ວເນາະ ເຮົາມາຊຸດກ່ອນ. ປັດຈຸບັນນີ້ຖືວ່າເພິ່ນສ້າງເຂົ້າໄປຈົນຮອດວັດ ດຽວໄປເບິ່ງກັນວ່າຊິເປັນຈັ່ງໃດ. ຖະໜົນເສັ້ນນີ້ກະຊິຕັດອອກໄປສອດກັບຖະໜົນທ່າເດື່ອທຸກຄົນ. ສຳລັບຜູ້ໃດຊິອອກໄປຂີ້ນາຍໂມ້ ຫຼືວ່າຊິຂຶ້ນໄປທາງຂົວມິດຕະພາບເນາະ ອອກມາເສັ້ນນີ້ ເຊິ່ງຈະຂະໜານກັນກັບເສັ້ນທາງທີ່ຜ່ານດົງຄຳຊ້າງ. ສາມາດອອກໄປໄດ້ສອງເສັ້ນ ຖ້າຈະອອກໄປຂົວມິດຕະພາບ ສາມເລີຍເນາະ ຂະໜານກັບທາງເສັ້ນທາງ 450 ປີນຳ ສຳລັບເສັ້ນທາງ. ເຂດນີ້ກໍຊິມີທັງເຮືອນຈັດສັນ ມີຮ້ານເບຍ ເຂດໜອງໄຮບ່ອນນີ້ ໜອງໄຮຄືຊ້າຍມືເຮົາກໍເປັນຮ້ານເບຍຕັ້ງຫຼັກ ຮ້ານໃຫຍ່ເລີຍ ແລ້ວກໍຊຸບເປີມາເກັດໂຊກທະວີ ກໍເປັນອີກສາຂາໜຶ່ງທີ່ວ່າໃຫຍ່ ໃນເຂດໜອງໄຮ ເຂດຮ້ານຂາຍວັດສະດຸກໍ່ສ້າງ ສັນຕິພາບ ຊ້າຍມືເຮົາ. ມື້ນີ້ກໍຂີ່ລົດໄປໄວແດ່ທຸກຄົນ. ຄລິບນີ້ກໍຊິຍາວແດ່ເນາະທຸກຄົນ ເພາະວ່າເຮົາຖ່າຍໄປຫຼາຍກິໂລເຕີບ ຖ່າຍຕັ້ງແຕ່ໂພນປາເປົ້າໄປ. ຢູ່ເຂດນີ້ກະຝົນກຳລັງເຊົາໃໝ່ໆນີ້ ເສັ້ນທາງຂອບຖະໜົນຍັງປຽກຢູ່. ບັນຍາກາດດີມື້ນີ້ ກໍເລີຍພາທຸກຄົນອອກມາທາງນີ້ ໄປໄຫວ້ພະເລີຍທາງນີ້. ໂອ້ ຝົນເຮົາກໍເຊົາໃໝ່ໆເລີຍບ່ອນນີ້ ນ້ຳຍັງໂຮງຢູ່. ຕຶກຂ້າງໜ້າເຮົາທີ່ເປັນສີຟ້ານີ້ກໍເປັນຕຶກອອບຟິດທີ່ເຂົາເຈົ້າໃຫ້ເຊົ່າເນາະ. ເປັນດອກສິດ. ເຫັນເຂົາເຈົ້າຕິດປ້າຍໃຫ້ເຊົ່າດົນລະ ປັດຈຸບັນບໍ່ຮູ້ວ່າມີບໍລິສັດໃດມາເຊົ່າຫຼືບໍ່. ໜ້າຈະກຳລັງມີເນາະ. ນີ້ທຸກຄົນ ທາງໜ້າເຮົາຊ້າຍມືນີ້ກໍເປັນເສັ້ນທາງຕັດອອກໄປດົງບາກຊ້າງເນາະ. ຊ້າຍມືເຮົາ ລອດໃນໄປດົງບາກຊ້າງ. ແຄມທາງບ່ອນນີ້ຫ້ອງແຖວລຽນກັນ ແຖວເປີດໃໝ່. ເອົາ ພາທຸກຄົນເລັ່ງໄປເນາະ ໄວແດ່. ທຸກຄົນ ຕອນນີ້ເຮົາກໍມາຮອດທີ່ວົງວຽນໜອງໄຮລະ. ທາງໜ້າເຮົາເນາະ ອີກປະມານ 200 ແມັດ. ປ້າຍໃຫຍ່ໆ ທາງຊ້າຍມືຫັ້ນກໍເປັນໂຮມສະຕໍເນາະ ຂອງບໍລິສັດສຸວັນນີ. ຈະເປັນແບບຫ້າງຂາຍເຄື່ອງກໍ່ສ້າງ ແລ້ວກະໂພກະພັນຕ່າງໆ, ວັດສະດຸກໍ່ສ້າງ ແລ້ວກະເຄື່ອງຕົກແຕ່ງພາຍໃນ ບິວອິນຕ່າງໆເນາະ ຂອງສຸວັນນີ. ຊ້າຍມືເຮົາເປັນຕຶກສີ່ຫ້າຊັ້ນກັນເລີຍ ຄົບວົງຈອນເນາະ ຢູ່ໃນແທງນ້ຳອີ່ຫຍັງທຸກຢ່າງ. ທາງໜ້າເຮົາກໍເປັນວົງວຽນ ດຽວເຮົາຊິເຂົ້າວົງວຽນລ້ຽວຊ້າຍເນາະ ບ່ອນນີ້. ເຮົາກໍຊິຂີ່ຂຶ້ນໄປເທິງອີກເນາະ ໜ້ອຍໜຶ່ງ ອີກ 9 ກິໂລຈະແມ່ນ ອີກ 9 ກິໂລຈະແມ່ນຂົວມິດຕະພາບເນາະທຸກຄົນ. ບາງປ້າຍນີ້ ເຂດນີ້ກໍຊິມີຮ້ານເຂົາເຈົ້າຂາຍຂອງຝາກຂອງຕ້ອນ ບໍ່ວ່າຈະເປັນໜັງ ແລ້ວກະຂະໜົມຫຼາຍໆຢ່າງ. ໂອ້ ກາຍ ໂອ້ ທາງເຂົ້າວັດໜອງແສງສຸວັນຄາລາມນີ້ຫຼາຍທາງເຂົ້າ ເຂົ້າໄດ້ຫຼາຍທາງເນາະທຸກຄົນ ແຕ່ເຮົາຊິໄປເຂົ້າທາງທີ່ເຮົາເຄີຍເຂົ້າເນາະ ເປັນເສັ້ນທາງໃຫຍ່. ຄຳເນາະ ບ່ອນນີ້ສາລາຄຳ ຕ້ອງໄປອີກທຸກຄົນ. ສາລາຄຳກ່ອນ. ທາງໜ້າເຮົາກໍເປັນໂຮງງານເບຍແຫຼະທຸກຄົນ ໂຮງງານເບຍລາວເນາະ ຊ້າຍມື ແລະ ຂວາມື ຖືວ່າສະພານລອຍທີ່ຂ້າມທາງນີ້ກໍຖືວ່າຈະເປັນຂອງບໍລິສັດເບຍລາວເລີຍ ເປັນສະພານຂ້າມເພື່ອພະນັກງານເຂົາເຈົ້າ. ໂອ້ ຝົນກະຍິບໆຢູ່ທຸກຄົນ. ໂອ້ ຊ່າງເບຍລາວເຂົາເຈົ້າກໍເຮັດໂກດັງຕື່ມອີກເນາະ. ທາງໜ້າເຮົາກໍເປັນໄຟແດງທີ່ຕັດອອກມາຈາກດົງຄຳຊ້າງທຸກຄົນ. ເຂດນາໄຮບ່ອນນີ້. ນີ້ກໍເປັນບັນຍາກາດທີ່ຖະໜົນທ່າເດື່ອເນາະ ຖະໜົນທ່າເດື່ອເດີທຸກຄົນ. ເຮົາຊິພາທຸກຄົນເຂົ້າໄປທາງອັນນີ້ເນາະ ເຂົ້າໄປທາງສະຖານີດາວທຽມລາວແຊັດ ເຂົ້າໄປວັດໜອງແສງ ໜອງແສງສຸວັນນະທາລາມ ເຊິ່ງວ່າເປັນວັດໜຶ່ງທີ່ເກົ່າແກ່ ທີ່ເພິ່ນບູລະນະໃໝ່ເນາະ ເປັນວັດທີ່ວ່າມີຄວາມເຊື່ອເລື່ອງພະຍານາກ ແລ້ວກໍຈະມີການກໍ່ສ້າງເນາະ ພະຍານາກ ຮູບປັ້ນພະຍານາກທີ່ໃຫຍ່ສູງ ສູງທີ່ສຸດໃນລາວ ໂດຍຄວາມສູງ 21 ແມັດ ເຊິ່ງວ່າຕອນເຮົາໄປຊຸດກ່ອນກໍຖືວ່າກຳລັງກໍ່ສ້າງຖານເນາະ ຖານໂຄງສ້າງ ແຕ່ວ່າບັດນີ້ເຮົາລອງໄປເບິ່ງວ່າປັດຈຸບັນນີ້ເພິ່ນກໍ່ສ້າງຮອດໃສແລ້ວເນາະ ມາເບິ່ງກັນ. ດຽວຊິຕັດໄປເບິ່ງບ່ອນຈຸດທາງເຂົ້າເດີທຸກຄົນ. ດຽວເຮົາຊິຖ່າຍໄປຍາວຫຼາຍ ມັນກະ ເພາະວ່າໃນເຂດນີ້ກະບໍ່ຄ່ອຍ ນີ້ທຸກຄົນ ເຮົາຮອດຈຸດທາງເຂົ້າວັດແລ້ວເນາະ ທາງເຂົ້າໄປທາງນີ້ ຕັດເຂົ້າທາງເມືອງຫາດຊາຍຟອງ ລ້ຽວຂວານີ້ເນາະ. ຂຶ້ນອີກ ໄປອີກປະມານ 1 ກິໂລ 2 ກິໂລ ກໍຈະເປັນອັນຂົວມິດຕະພາບ ໃຫ້ເຮົາເຂົ້າມາທາງຊ້າຍມື ເສັ້ນທາງນີ້ຕິດກັບສະຖານີ ລາວແຊັດເນາະ ສະຖານີດາວທຽມລາວແຊັດ. ນີ້ສຳລັບເສັ້ນທາງນີ້ກະ ປັດຈຸບັນກໍ່ສ້າງສຳເລັດ 100% ແລ້ວເນາະ ຖືວ່າມີທັງຫຼັກໝາຍການຈະລາຈອນຫຼາຍໆຢ່າງ ແລະກະໄຟເຍືອງທາງຄົບຊຸດແລ້ວ ແລ້ວກະເສັ້ນຈະລາຈອນກໍຄົບແລ້ວເນາະທຸກຄົນ. ທິວທັດບັນຍາກາດ ເຂດນີ້ກໍຢູ່ໃນເມືອງ ເຂດເມືອງຫາດຊາຍຟອງເດີທຸກຄົນ ແຕ່ເຮົາກໍບໍ່ທັນເຄີຍເຂົ້າຂີ່ໄປຕາມເສັ້ນທາງນີ້ໄກຈັກເທື່ອ ຕອນນັ້ນເສັ້ນທາງບໍ່ທັນແລ້ວ. ນີ້ເຮົາກໍຊິພາທຸກຄົນເຂົ້າວັດເນາະ ລ້ຽວຊ້າຍບ່ອນນີ້ທຸກຄົນ ທາງເຂົ້າວັດໄປ 500 ແມັດ. ນີ້ ດຽວເຂົ້າໄປເບິ່ງກັນ ເບິ່ງກັນບັນຍາກາດເປັນຈັ່ງໃດ. ຖືວ່າເປັນທາງປູຄອນກຣີດເນາະ ແຕ່ວ່າລົດທີ່ວ່າເຂົາເຈົ້າດູດແຮ່ດູດຊາຍທ່ຽວຫຼາຍໃນເຂດ ມັນກະຊິມີຝຸ່ນມີດິນເນາະ ຕິດເກາະ. ເຂົາເຈົ້າດູດແຮ່ດູດຊາຍຂຶ້ນມາແຕ່ນ້ຳຂອງ ເພາະວ່າບ່ອນນີ້ມັນຕິດນ້ຳຂອງ. ນີ້ຈະເປັນທາງເຂົ້າວັດ ມີຕົ້ນໄມ້ໃຫຍ່. ໂອ້ ມາສຸດນີ້ເສັ້ນທາງແລ້ວທຸກຄົນ. ວັດໜອງແສງ ຈະເປັນເສັ້ນທາງເຂົ້າສະຖານີດາວທຽມລາວແຊັດອີກທາງໜຶ່ງເນາະທຸກຄົນ. ຫຼືວ່າໃຜຢາກເຂົ້າທາງຖະໜົນທ່າເດື່ອກໍໄດ້. ບັນຍາກາດດີເລີຍ ມີຕົ້ນໄມ້ຮົ່ມເຢັນ. ຕົ້ນໄມ້ນີ້ເພິ່ນກໍບໍ່ໄດ້ຕັດເນາະ ຖືວ່າອະນຸລັກໄວ້ ມັນໃຫຍ່ ຖືວ່າດີຫຼາຍ. ໂອ້ ບັນຍາກາດນ້ຳຂອງ ໂອ້ ກໍມີຜູ້ຄົນມາບູຊາ. ດຽວເບິ່ງກັນທຸກຄົນວ່າເຂົາເຈົ້າສ້າງແລ້ວບໍ່ພະຍານາກ. ໂອ້ ທິວທັດນ້ຳຂອງ. ບັນຍາກາດນ້ຳຂອງ ທາງນັ້ນກໍເປັນສະຖານີລາວແຊັດ. ດຽວຊິພາທຸກຄົນເຂົ້າໄປ. ນີ້ທຸກຄົນ ໂອ້ ນີ້ເພິ່ນສ້າງພະຍານາກໃໝ່ ບ່ອນນີ້ມີຮູບ ຫຼັງປັ້ນຮູບຈຳລອງພະຍານາກສີສັດຕະນາກ ນີ້ ແລ້ວວັນທີ 25 ເດືອນ 1 2025 ຄະນະກຳມະການໄດ້ປຶກສາວ່າ ພະຍານາກນີ້ຈະໃສ່ສີຫຍັງ. ບັງເອີນ ມື້ຕໍ່ມາ ຜູ້ຮັບຜິດຊອບໂຄງການນີ້ໄດ້ໄປຫັດກາຍຢູ່ແຄມໜອງ ຫຼັງໂຮງງານເບຍ ໄດ້ເຫັນງູນີ້ມານອນຢູ່ສະຫງົບ ເວລາ 16 ໂມງ 55 ຄະນະກຳມະການວ່າ ເລີຍຕັດສິນໃຈເນາະ ເອົາຮູບສີງູນີ້ທຸກຄົນ ເປັນຮູບປັ້ນພະຍານາກເນາະ. ນີ້ເນາະ ເພິ່ນຈະເຮັດແບບນີ້ ຈະເຮັດສູງ 21 ແມັດເນາະທຸກຄົນ. ນີ້ເດ້ ທີ່ເພິ່ນຈະເຮັດເນາະ. ນີ້ຈະເປັນຖານຂອງພະຍານາກເນາະທຸກຄົນ. ຈະມີຄວາມສູງຢູ່ 21 ແມັດ ຈະເປັນພະຍານາກທີ່ສູງທີ່ສຸດໃນລາວ. ທາງໃນກໍໜ້າຈະເປັນແບບອັນນັ້ນເນາະ ໜ້າຈະເປັນຫ້ອງໂຖງ ຊຶ່ງສາມາດເຂົ້າໄປບູຊາຫຍັງໄດ້. ແຕ່ວ່າຕອນນີ້ເພິ່ນເຮັດແບບຫີນເລີຍເນາະ ໜ້າຈະເຮັດແບບຖ້ຳເນາະ ທາງໃນ. ວັດນີ້ກໍຖືວ່າມີຄວາມເຊື່ອເລື່ອງພະຍານາກເນາະ ທີ່ວ່າ ຈະມີໜອງສັກສິດຢູ່ທາງໃນຂອງສະຖານີດາວທຽມລາວແຊັດຫັ້ນເນາະ ຢູ່ໃນທາງໃນຫັ້ນ. ຍາມເຊື່ອກັນວ່າໃນວັນສິນ ຍາມອັນນັ້ນ ສິນໃຫຍ່ 15 ຄ່ຳ ແຕ່ກ່ອນຈະມີແສງສ່ອງຂຶ້ນເນາະ ເພິ່ນເຊື່ອກັນວ່າເປັນທາງຂຶ້ນທາງລົງຂອງພະຍານາກ. ແລ້ວກະວັດນີ້ກະຖືວ່າກໍ່ສ້າງມາເກົ່າແກ່ແຕ່ກ່ອນເນາະ ເລີຍຖືກບູລະນະຂຶ້ນມາໃໝ່ໂດຍດາລາເຊເລັບຂອງໄທເນາະ ທີ່ເພິ່ນເຂົ້າມາບູລະນະ ແລະກະນຳພາບູລະນະກໍ່ສ້າງຫຼັງຄາ ແລະກະຫໍຄືນ ກໍຄືທ່ານ ຫຼືວ່າຄຸນ ອຳ ອະພິຊາດ ກັບຄຸນມົດດຳ ອີ່ຫຍັງຫັ້ນເນາະ ຫຼາຍໆຄົນ ດາລາທາງຝັ່ງໄທທີ່ເພິ່ນເຂົ້າມາສັກກາລະບູຊາ ແລ້ວກະພາສ້າງວັດ ເຮັດຫຼັງຄົງຫຼັງຄາໃໝ່ ຈົນງາມເຖິງປັດຈຸບັນເນາະ ທີ່ເຮົາເຫັນ ຕົ້ນຈະເປັນເຈດີເກົ່າເນາະ ນີ້ເຈດີຮ່ອງຮອຍວັດເກົ່າ. ດຽວຊິພາເຂົ້າໄປເບິ່ງກັນເລັກນ້ອຍເນາະທຸກຄົນທາງໃນ. ກ່ອນອື່ນກໍຊິພາຊື້ອັນນີ້ກ່ອນ ພາຊື້ໝາກເບັງເນາະ ມາບູຊາເພິ່ນກ່ອນ. ເອົາຂັນໜຶ່ງ. ໂດຍ. 50 ບໍ່? 40. 40. ອັນນັ້ນທູບນີ້ເຂົາເຈົ້າບໍ່ເລີຍ. ໂດຍ ຈັກຂັນເຈົ້າ? ອັນນັ້ນເອົາສອງ. ເອົາອີກ ບໍ່ພໍ ອີກ 20 ພັນ. ຈະເຂົ້າໄປບູຊາເພິ່ນກ່ອນທຸກຄົນເນາະ. ຫຼັງດີແທ້ເຈົ້າ ຄືຊົງຊິກວ້າງປັງອະລັງການແທ້. ແມ່ນຕອນເດິກກິນເຫຼົ້າ ຕອນເຊົ້າເຂົ້າວັດ. ເດີທຸກຄົນ ບັນຍາກາດທາງໃນ. ໄປ. ທຸກຄົນຊົມຢູ່ປະມານນີ້ເນາະ ຢູ່ວັດກະ ດຽວບັດນີ້ເຮົາກໍຊິພາທຸກຄົນອອກໄປເສັ້ນທາງທີ່ເພິ່ນກໍ່ສ້າງໃໝ່ເນາະ ວ່າທາງນັ້ນມັນອອກທາງໃດ ບໍ່ເຄີຍຂີ່ໄປທາງນັ້ນຈັກເທື່ອ. ດຽວເຮົາຊິອອກໄປເນາະ.